ສະບາຍດີທຸກຄົນ, ມື້ນີ້ຈະພາມາເບິ່ງງານລົງສີເຕັມຫຼັງເດີ້. ລູກຄ້າຜູ້ນີ້ເດີນທາງມາແຕ່ປະເທດຈີນນັ້ນເອງເນາະ. ອັນດັບແລກເຮົາກໍຈະມາລົງຢາຊາກ່ອນເລີຍ ເພາະວ່າລູກຄ້າມາແຕ່ໄກ ມາຮອດແລ້ວກໍຢາກໄດ້ຫຼາຍເລີຍ ແລະ ເຮົາກໍໃຫ້ມີນາເປັນຄົນຕິດສະກອດໃຫ້ລູກຄ້າເນາະ ເພາະວ່າຕິດທາງໜ້າ ຄຳໝັ້ນບໍ່ຢາກຕິດ ເກງໃຈລູກຄ້າ. ຫຼັງຈາກຕິດແລ້ວ ມີນາກໍມານັ່ງຂຽນບິນສົ່ງ 369 ໃຫ້ລູກຄ້າເດີ້. ມີຂາຍຕະຫຼອດເດີ້ລູກຄ້າ. ແລະ ຄຳໝັ້ນກໍໄດ້ໄປກຽມເຄື່ອງເຈາະຄິ້ວໃຫ້ລູກຄ້າໃນລະຫວ່າງຖ້າຢາຊາ. ແລະ ຕອນນີ້ກໍມາເຖິງຂັ້ນຕອນການກະກຽມເຄື່ອງສັກລາຍເຮົາກັນແລະກັນເນາະ. ກໍຈະມາຈັບວາງເຄື່ອງນູ້ນນີ້ນັ້ນ ເປັນສີເປັນໝຶກເປັນວັດສະລີນເນາະທຸກຄົນເນາະ. ບອກໄດ້ເລີຍວ່າຮ້ານເຮົານີ້ເນັ້ນຄວາມສະອາດແຮງ. ຖ້າວ່າເປື້ອນນີ້ກໍແມ່ນບໍ່ໄດ້ເນາະ ເພາະວ່າທຸກຢ່າງທີ່ລູກຄ້າຮັບໄປກໍຢາກໃຫ້ໄດ້ຮັບແຕ່ສິ່ງດີໆ. ທຸກຢ່າງໃນຮ້ານ ບໍ່ວ່າຈະເປັນເຂັມ ເປັນອີ່ຫຍັງ ທຸກຢ່າງທີ່ເອົາອອກມາໃຊ້ໃຫ້ລູກຄ້າແມ່ນເປີດໃໝ່ໝົດເລີຍເດີ້. ແລະ ຂັ້ນຕອນຕໍ່ໄປເຮົາກໍຈະມາແຕ້ມໂຄງສ້າງທີ່ເພິ່ນເຮັດມາຍັງບໍ່ລະອຽດ ເພາະວ່າແຕ່ກີ້ເອື້ອຍເພິ່ນຈ່ອຍ ເພິ່ນວ່າຕອນນີ້ມັນອອກມາແລ້ວມັນເລີຍແຕກ. ຜ່ານໄປ 1-2 ຊົ່ວໂມງ ມັນກໍໄດ້ປະມານນີ້ແຫຼະທຸກຄົນ. ເອື້ອຍເພິ່ນວ່າທາຢາຊາຕໍ່ເລີຍທາງລຸ່ມ ແລ້ວຄ່ອຍມາສັກຊ້ຳທາງເທິງ. ຫຼັງຈາກທາຢາຊາຮອບສອງແລ້ວ ເຮົາກໍໃຫ້ເອື້ອຍເພິ່ນນອນຕໍ່. ເມື່ອເຖິງເວລາແລ້ວ ເຮົາກໍຈະມາສັກຮອບສອງຕໍ່ເລີຍທຸກຄົນ. ນີ້ ຜ່ານໄປສອງເທື່ອ. ຫຼັງຈາກນັ້ນເຮົາກໍໄປສັກຮອບສາມຕໍ່ກັນເລີຍທຸກຄົນ. ດຽວບັດນີ້ເຮົາໄປເບິ່ງນຳກັນວ່າຮອບນີ້ໄດ້ຫຼາຍສ່ຳໃດ. ໄປເບິ່ງກັນເລີຍທຸກຄົນ.